ວກເຮົາຊາວພຸດ ຊາວພຸດຜູ້ປະເສີດຈັ່ງຊີ້ນະ ເກີດມາເພື່ອມັກຜົນພະນິບພານ. ເພິ່ນວ່ານິບພານຢູ່ໃສ? ເພິ່ນວ່ານິບພານຄືຢູ່ທີ່ໃຈຂອງເຮົາ ຄືເຮົາເຫັນຖືກຕ້ອງ ປະຕິບັດຖືກຕ້ອງ ເອີ້ນວ່າເປັນສຳມາທິດຖີ. ຄືສຳມາທິດຖີຈັ່ງໃດ? ແບບເຮົາເຫັນທຸກສິ່ງທຸກຢ່າງທີ່ສ້າງເຫດ ແລະ ສ້າງປັດໄຈ ອັນພວກເຮົາພາກັນມາຈັ່ງຊີ້ ກໍຄືເຮົາສ້າງເຫດນີ້. ສ້າງເຫດຫຍັງ? ສ້າງເຫດຄືເຫດເລື່ອງກະທຳຄຸນງາມຄວາມດີ. ຄັນເວົ້າເລື່ອງກະທຳຄຸນງາມຄວາມດີ ມັນເປັນ ເອີ້ນວ່າສຳມາທິດຖີເປັນເບື້ອງຕົ້ນ. ຄຳວ່າສ້າງເຫດຈັ່ງຊີ້ ກໍເປັນສິ່ງທີ່ດີ. ຄຳວ່າດີມັນກໍຕ້ອງເປັນບຸນ. ເມື່ອເປັນບຸນແລ້ວ ມັນກໍຕ້ອງເປັນກຸສົນ ເປັນຄວາມສະຫຼາດ ເປັນປັນຍາ ມັນຈຶ່ງເປັນສຳມາທິດຖີໄດ້ນະ. ສະນັ້ນກໍໄດ້ເຖົ້າແກ່ແນວໂຮມ ຫຼືວ່າສາລະວັດ ຕະຫຼອດຮອດປະຊາຊົນທຸກຄອບຄົວເຮືອນ ກໍໄດ້ພາກັນມາສ້າງເຫດ ໂດຍຄູບາເປັນກາງໆ ຈັ່ງຊີ້ນະ. ສ້າງເຫດຂຶ້ນ ຄືງານປະເພນີບຸນກາແຟ ເອົາບຸນກາແຟນະ ຄັນພາສາທາງນັ້ນເຂົາວ່າບຸນກອງກຸ່ມເຂົ້າໃຫຍ່ ອັນນີ້ກອງກາແຟໃຫຍ່ເນາະ. ເຮົາສາມາດເອີ້ນຈັ່ງໃດກໍໄດ້ ເປັນບຸນ. ຄຳວ່າບຸນມັນຕ້ອງມີຄວາມສະບາຍໃຈ ໃຈດີໃຈສະບາຍ ມັນຈະເປັນບຸນ. ຄືມີຄວາມ ທຸກສິ່ງທຸກຢ່າງມັນຕ້ອງອ້ອມເຂົ້າມາເລື່ອງຄວາມດີ. ພະພຸດທະເຈົ້າເພິ່ນກໍຍັງເວົ້າໄວ້ວ່າ ຄັນຊິເຮັດບຸນແລ້ວ ກະທຳບຸນແລ້ວ ມັນຊິເກີດບຸນ ມັນມີຢູ່ຈັກທາງ ເຊັ່ນວ່າຊີ້ນະ. ແນ່ນອນ ພະພຸດທະເຈົ້າກໍບອກໄວ້ ປູທາງໄວ້ ເປັນເຂັມທິດໃຫ້ເຮົາກະທຳລົງໄປ ເຊັ່ນວ່າຊີ້. ເພິ່ນກໍບອກວ່າ ບຸນ ທາງຈະເກີດບຸນຄືມີ 10 ຢ່າງ ເຊັ່ນວ່າ ຫຼືເວົ້າພາສາບາລີວ່າ ບຸນກິລິຍາວັດຖຸ 10 ຢ່າງ. ມີຫຍັງແດ່? ເຊັ່ນພວກເຮົາເຮັດມື້ນີ້ ເຊັ່ນພວກເຮົາກະທຳຕັ້ງແຕ່ມື້ຫ້າງຫາກະກຽມມາ ມີຫຍັງແດ່? ສິ່ງທີ່ພວກເຮົາກະທຳລົງໄປຈົນເທົ່າຂະນະນີ້ ຈົນເທົ່າປັດຈຸບັນນີ້ ເຊັ່ນເພິ່ນວ່າ ໜຶ່ງໃນຫັ້ນມີການໃຫ້ທານ ຫຼືວ່າບຸນສຳເລັດໂດຍການທານ, ສອງ ບຸນສຳເລັດໂດຍການຮັກສາສິນ, ສາມ ບຸນສຳເລັດໂດຍການພາວະນາ, ສີ່ ບຸນສຳເລັດໂດຍການທີ່ການຂົນຂວາຍ ຫຼື ຫ້າ ບຸນສຳເລັດໂດຍການທີ່ພວກເຮົາມີຄວາມອ່ອນນ້ອມຖ່ອມຕົນ, ຫົກ ບຸນຈາກການທີ່ພວກເຮົາຟັງທຳວ່າຊີ້ ກໍເປັນບຸນເດ້ ນັ່ງຟັງທຳວ່າຊີ້. ບັດນີ້ບຸນສຳເລັດໂດຍການສະແດງທຳວ່າຊີ້ ຄືຄູບາເອງເຮັດ ເວົ້າວ່າຊີ້ ກໍເປັນການເກີດບຸນຄືກັນ. ຄູບາກໍໄດ້ບຸນ ຕ່າງຄົນຕ່າງອັນນີ້ນະ. ແລ້ວກໍບຸນສຳເລັດໂດຍການ ອັນສຸດທ້າຍ ທຳຄວາມເຫັນໃຫ້ຖືກຕ້ອງ. ໂຕນີ້ເປັນສິ່ງທີ່ປະເສີດ ເປັນສິ່ງທີ່ເປັນສຳມາທິດຖິ ເປັນປັນຍານັ້ນ. ທຸກສິ່ງທຸກຢ່າງທີ່ເວົ້າມາ ມັນອຳນວຍຄວາມສະດວກກັນ. ແລະ ທານພວກເຮົາເຮັດມີບໍ່? ມີເນາະ. ມື້ນີ້ເຂົາກໍເລີ່ມແຕ່ແລກກໍ ຊາວບ້ານກໍຂົນຂວາຍເອົາໝາກກາເຟມາ, ວານນີ້ກໍເບິດມື້ກໍພາກັນໂມບຸນນະ ຫຼືວ່າມື້ກ່ອນໆກໍພາກັນຕົກແຕ່ງຫ້າງຫາກະກຽມຂົນຂວາຍ ມີການທານເປັນເບື້ອງຕົ້ນ ແລະ ຄືນນີ້ອີກກໍມີການນັ່ງສະມາທິ ບຸນຈາກການ ໂດຍການພາວະນາ ບຸນຈາກການຮັກສາສິນ ໂດຍພວກເຮົາມານັ່ງພາວະນາຄືນນີ້ ມານັ່ງຟັງເທດຟັງທຳຄືນນີ້ ເອີ້ນວ່າບຸນເກີດຈາກການຮັກສາສິນ. ເອົ້າ ເຮົາບໍ່ໄດ້ໄປບຽດບຽນສັດໃດ ເຮົາບໍ່ໄດ້ໄປບຽດບຽນຜູ້ໃດ ເຮົາເອົາກາຍ ເອົາຈິດ ເອົາວາຈາ ເອົາຮ່າງກາຍຂອງເຮົາ ແຕ່ວ່າໃຈບໍ່ຮູ້ບໍ່ແນ່ວ່າແຕ່ລະຄົນນີ້ ມັນຊິດີຫຼືບໍ່ ຕອນມານັ່ງຄືນນີ້ນະ. ບາງຄົນຄົນບໍ່ເຄີຍຝຶກອາດຈະຟຸ້ງຊ່ານ ບາງທີອາດຈະເພັ່ງໂທດຄູບາອາຈານ ໂອ້ຍ ຄູບາອາຈານອົງນີ້ເທດບໍ່ຄັກ ຄູບາອາຈານອົງນີ້ເທດບໍ່ມ່ວນ ຄູບາອາຈານອົງນີ້ເທດຈັ່ງຊັ້ນຈັ່ງຊີ້ ບາງຄົນນະ ຄວາມຄິດ. ແຕ່ເຮົາ ສິ່ງທີ່ເຮົາເຫັນລ້ວນໆເປັນຮູບປະທຳ ຄືກາຍຂອງພວກເຮົາ ບໍ່ໄດ້ໄປບຽດບຽນໃຜ ບໍ່ໄດ້ໄປລັກຈົກຂະໂມຍໃຜ ຊັ້ນນະ ກໍໄດ້ວ່າບຸນເກີດຈາກການທີ່ເຮົາຮັກສາສິນ ທານເຮົາເຮັດແລ້ວ. ວານນີ້ ໝາກກາເຟກອງບັກໃຫຍ່ນີ້ ແຕ່ລະຄົນມາກະຜູ້ລະ 5 ຜູ້ລະ 10 ກິໂລ ຜູ້ລະອັນນັ້ນນະ ເວົ້າເລື່ອງການທານ ການເສຍສະຫຼະຊີ້ນະ. ບຸນຈາກການພາວະນາ ພາວະນາກໍໄດ້ຄືກັນຄືນນີ້. ບາງຄົນກໍນັ່ງສະມາທິຈົນບໍ່ລຸກຈັກເທື່ອກໍມີ ຄືແມ່ຂາວຈັ່ງຊີ້. ໂອ້ ຄູບາສັງເກດເບິ່ງ ໜ້າອະນຸໂມທະນານຳແມ່ຂາວ ເພິ່ນຝຶກມາດີ ນັ່ງນິ່ງບໍ່ໄປຍ່ຽວຈັກເທື່ອ ຈົນເລີກ ຈົນ 12 ໂມງກວ່າ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ສູດມົນ. ໂອ້ ຄືວ່າເກັ່ງຫຼາຍ ຝຶກມາດີ. ເອີ້ນວ່າເຖິງມັນຊິໄດ້ອີ່ຫຍັງກໍຊ່າງ ເຮົາໄດ້ນັ່ງ ໄດ້ນັ່ງ ໄດ້ຂັດຈິດຂັດໃຈ ໄດ້ນັ່ງ ໄດ້ຄວາມອົດຄວາມທົນ. ບາງທີສະມາທິສ້າງກະເພາະຫູງູແລບລີ້ນຈັ່ງຊີ້ ກໍເປັນບຸນຂອງເພິ່ນເດ້ ເປັນບຸນໃຫຍ່ ອານິສົງໃຫຍ່. ເອີ້ນວ່າການທີ່ເຮົາເຮັດສິ່ງຕ່າງໆນັ້ນ ມັນບໍ່ທໍ່ບຸນພາວະນາ ຄືປ່ອຍປາ ບໍ່ເຮັດຈັ່ງຊັ້ນຈັ່ງຊີ້ ຫຼືວ່າເປັນທານແບບມັນບໍ່ໄດ້ຫຼາຍປານໃດຫັ້ນນະ ມັນນາບໍ່ໃຫຍ່ ມັນໜອງບໍ່ໃຫຍ່ ປາບໍ່ຫຼາຍ ກໍໄດ້ບໍ່ຫຼາຍປານໃດຕົວນັ້ນ. ຄັນເຮົາເຮັດໃຫ້ໃຈເຮົາສະຫງົບຈັ່ງຊີ້ນະ ພາວະນາ ມັນກະເປັນບຸນໃຫຍ່ ເປັນອານິສົງໃຫຍ່ສຳລັບເຮົາ. ບາດນີ້ບຸນຈາກການຂົນຂວາຍຊີ້ນະ ໂອ້ຍ ເວົ້າເລື່ອງຂົນຂວາຍນີ້ ຍົກໃຫ້ພໍ່ບ້ານເດີ ພໍ່ບ້ານເຮົາ ພໍ່ບ້ານວົງ ຫຼືວ່າພໍ່ບ້ານຜູ້ອື່ນໆນັ້ນແຫຼະ ແຕ່ວ່າຫຼັກໆຄືພໍ່ບ້ານວົງ ຂົນຂວາຍອີ່ຫຼີ ຂົນຂວາຍເຮັດກຸຕິ ຂົນຂວາຍແທ້ຂົນຂວາຍວ່ານະ. ຄູບາສັງເກດເບິ່ງ ໂອ້ ທີສອງມາກະສາລະວັດເພິ່ນກະຂົນຂວາຍຄືກັນ ແຕ່ວ່າເປັນຫຼັກພໍ່ບ້ານ ສົມຊື່ວ່າຜູ້ເປັນຮົ່ມໂພຮົ່ມໄຊໃຫ້ປະຊາຊົນ ຜູ້ເປັນໃຫຍ່ ຜູ້ເປັນທີ່ວ່າ ຄັນສົມທຽບວ່າຕົ້ນໄມ້ກະຕົ້ນໄມ້ໃຫຍ່ ແລ້ວກະສາມາດປົກຄຸມຕົ້ນໄມ້ນ້ອຍ ເຮັດໃຫ້ຕົ້ນໄມ້ນ້ອຍ ລົມກໍບໍ່ພັດບໍ່ຕີງ ເຮັດໃຫ້ຕົ້ນໄມ້ນ້ອຍໃຫຍ່ຈະເລີນເຕີບໂຕໄວຊັ້ນນະ ສົມທຽບນະ. ອັນນີ້ພໍ່ບ້ານເດ້ ອັນນີ້ເພິ່ນຂົນຂວາຍ ໃຜບໍ່ມາກໍຊ່າງ ເພິ່ນກໍໄປເຮັດກຸຕິວານນີ້ ສ້າງກຸຕິສອງຫຼັງ ຕອນນີ້ສຳເລັດເສັດສິ້ນ ກໍໃຫ້ຄູບາອາຈານໄດ້ພັກໄດ້ເຊົາ. ໂອ້ ຄູບາກໍດີໃຈ ຄິດວ່າມັນຊິບໍ່ທັນບໍ່ ເພາະວ່າພໍ່ບ້ານກໍມີວຽກຫຼາຍ ວຽກຫັ້ນວຽກນີ້ ວຽກການເມືອງ ວຽກການບ້ານ ວຽກຫຍັງສິ່ງຕ່າງໆ ແຕ່ເພິ່ນກໍຍາດເວລາອອກມາຂົນຂວາຍເຮັດຈົນໄດ້ສຳເລັດເສັດສິ້ນໄປ ກໍຖືວ່າຜ່ານໄປໂດຍດີ. ຄູບາອາຈານເພິ່ນກະໄດ້ພັກ ໄດ້ຊົດ ກັນຮ້ອນກັນເຢັນ ກະນອນໄປ ສຸດທ້າຍກະຜ່ານໄປໂດຍດີຈົນຮອດມື້ນີ້. ບຸນຈະເກີດຈາກການຂົນຂວາຍຊະ. ບາງຄົນ ພວກຈົວພວກເນນກໍຂົນຂວາຍຕ້ອນຮັບຄູບາອາຈານ ແຕ່ລະອາດແຕ່ລະອົງ ຍາດໂຍມກໍຂົນຂວາຍ ຕ່າງແຕ່ວ່າຂົນຂວາຍ ແຕ່ລະຂົນຂວາຍ ຜູ້ໃດຊິໄດ້ບຸນຫຼາຍກວ່າກັນ ຜູ້ໃດຊິໄດ້ທຳປະໂຫຍດ ຜູ້ໃດຊິໄດ້ເສຍສະຫຼະຫຼາຍກວ່າກັນ ອັນນີ້ເປັນການຂົນຂວາຍນະ. ບຸນເກີດຈາກການອ່ອນນ້ອມຖ່ອມຕົນຕົວນີ້ແຫຼະ. ຍາດໂຍມມາກະມາກາບພະ ມາໂມ້ບຸນ ເຂົາກໍກາບພະ ກາບພະເຂົາກໍໄດ້ບຸນ. ຜູ້ໃດຝຶກກາບຝຶກໄຫວ້ຊີ້ນະ ຄູບາອາຈານເພິ່ນ ສາຍຫຼວງພໍ່ປູຊານີ້ ເພິ່ນໃຫ້ພວກເຮົາຫັ້ນກາບຫຼາຍໆ ກາບຫຼາຍໆ ເພື່ອຫຍັງ? ເພື່ອພວກເຮົາຊິໄດ້ເສຍຫຍັງ? ເສຍມານະອັດຕາຕົວຕົນຂອງເຮົານີ້ ຍິ່ງກາບຍິ່ງດີ ກາບເລື້ອຍໆກໍໄດ້. ຄູບາອາຈານເພິ່ນ ເພິ່ນເປັນມະຫາເຖລະ ພະມະຫາເຖລະ ເພິ່ນຍັງກາບ ກາບຫຼວງປູຊາ. ກໍວ່າໄປອັນນັ້ນ ວັດພະອາຈານໃຫຍ່ ພະອາຈານປະຖົມ ພັງນະ ມີພະ ກໍວ່າໄປສົ່ງເພິ່ນ ເພິ່ນວ່າ ໂອ້ຍ ກ່ອນນອນນີ້ກາບເດ້ ກາບຫຍັງ? ກາບຫຍັງຂະນ້ອຍ? ກາບຫຼວງປູ່ຊາ ຫຼວງປູ່ໃຫຍ່ ໃຊ່ຫຼວງປູ່ໃຫຍ່ ໂອ້ຍ ກາບໃນໃຈລາວ ກາບແລ້ວກໍກາບພະມະຫາເຖລະເຖົ້າແລ້ວເດ້ ແລ້ວກໍຍັງກາບດ້ວຍຄວາມອ່ອນນ້ອມຖ່ອມຕົນ. ຍາດໂຍມຄືກັນ ມາວັດນີ້ກໍກາບພະ ພວກເຮົາກໍກາບ ຄູບາອາຈານເພິ່ນກໍພາກາບເດ້ ພະຜູ້ໃຫຍ່ ນັບຕັ້ງແຕ່ພັນສາ ອາຍຸລື່ນກັນມື້ໜຶ່ງ ຫຼືວ່າຊົ່ວໂມງໜຶ່ງ ເຮົາເປັນຜູ້ນ້ອຍ ເຮົາກໍກາບເພິ່ນ ເພື່ອຫຍັງ? ເພື່ອເປັນການທັກທາຍ ຫຼືວ່າເປັນການຕ້ອນຮັບ ເປັນການລົດອັດຕາຕົວຕົນ ມານະ ຈິດໃຈຂອງເຮົາມັນຍິ່ງ ມັນແຂງກະດ້າງຈັ່ງຊີ້ນະ ເອີ້ນວ່າບຸນເກີດຈາກການອ່ອນນ້ອມຖ່ອມຕົນຈັ່ງຊີ້ນະ. ພວກເຮົາກໍຊີ້ແຫຼະ ຟັງເທດຟັງທຳ ຟັງໂດຍຄວາມອ່ອນນ້ອມຖ່ອມຕົນຈັ່ງຊີ້ ໂອ້ ດີຫຼາຍວ່າຊັ້ນ ຄູບາເຫັນກໍໜ້າອະນຸໂມທະນາວ່າຊັ້ນ. ບຸນເກີດຈາກການຟັງທຳຈັ່ງຊີ້ ເຮົາໄດ້ຟັງ ມັນຊິມີທຳຄວາມເຫັນຖືກຕ້ອງ ແລ້ວກະໄດ້ຟັງສິ່ງທີ່ບໍ່ເຄີຍໄດ້ຟັງ ໄດ້ຟັງແລ້ວໄດ້ຟັງອີກວ່າຊັ້ນ ເຂົ້າໃຈຕື່ມ ຍິ່ງຟັງຍິ່ງເຂົ້າໃຈຕື່ມ ຍິ່ງເຂົ້າໃຈຕື່ມກໍຍິ່ງສະສົມສັດທາຂຶ້ນຕື່ມ ຍິ່ງສັດທາຂຶ້ນຕື່ມກໍຍິ່ງມີຄວາມພຽນທີ່ຈະ ເອີ້ນວ່າວິລິຍະຄວາມພຽນທີ່ຈະບຳເພັນພາວະນາ ຫຼືວ່າຮັກສາສິນໃຫ້ທານຂຶ້ນຕື່ມ ຍິ່ງມີຄວາມພຽນຂຶ້ນຕື່ມ ກໍຍິ່ງມີສະຕິຂຶ້ນຕື່ມນະ ຍິ່ງມີສະຕິຂຶ້ນຕື່ມ ກໍຍິ່ງມີສະມາທິຂຶ້ນຕື່ມ ຍິ່ງມີສະມາທິ ກໍຍິ່ງມີປັນຍາຂຶ້ນຕື່ມນະ. ເອີ້ນວ່າມັນຊິໝູນກັນ ຄັນເຮົາເອົາຄວາມພຽນຕົວນັ້ນເລິກໃນການພາວະນາຊີ້ ຄືການເພັ່ງ ການເບິ່ງລົມຫາຍໃຈ ໂອ້ຍ ກ່ອນນອນ ເອົາກ່ອນຈັກ 30 ນາທີ ຫຼື ເຄິ່ງຊົ່ວໂມງ ກ່ອນຊິຫຼັບຊິນອນ ເອົານັ່ງເບິ່ງລົມຫາຍໃຈ ເອົາກຳນົດພຸດໂທຊີ້ນະ ຫາຍໃຈເຂົ້າພຸດ ຫາຍໃຈອອກໂທ ນັ່ງນອນໄປ ນອນສຸດທ້າຍກະພໍດີ 30 ນາທີ ກະມື້ໜ້າກໍເອົາອີກ ມັນກໍເປັນພຽນປົກກະຕິສະໝ່ຳສະເໝີ. ເຮົາເຮັດຕໍ່ເນື່ອງຊີ້ນະ ປະມານ 3 ອາທິດຈັ່ງຊີ້ນະ ຫຼືວ່າເດືອນໜຶ່ງ ມັນຊິຄວາມຊິນເຄີຍ ສິ່ງທີ່ເຮົາເຮັດມັນຊິເປັນອຸປະນິໄສ ເມື່ອມັນເປັນອຸປະນິໄສ ມັນກໍຊິເປັນສັນດານຂອງເຮົາ ຄວາມສັນດານນີ້ແຫຼະ ມັນເປັນອະນຸໄສຕິດໂຕຂອງເຮົາຕະຫຼອດໄປ. ຄວາມຊິນເຄີຍຂອງພວກເຮົານີ້ນະ ຄືອຸປະມາອຸປະໄມເໝືອນໄກ່ມັນຟັກໄຂ່ຊີ້ ແນ່ນອນໄກ່ຟັກໄຂ່ມັນຕ້ອງປົກຕຸ່ມຄຸມໄກ່ ຄຸມລູກໄຂ່ໄກ່ຫັ້ນນະ ຄຸມໄວ້ ໃຫ້ຄວາມອົບອຸ່ນ ໃຫ້ອຸນຫະພູມມັນສະໝ່ຳສະເໝີ ໂດຍອົດກະຢູ່ ຊິຫິວກະຢູ່ ໜາວກະຢູ່ ຢູ່ແນວປົກຄຸມ. ຄັນມັນໂຕນຈາກຮັງໜີໄປແລ້ວ ກັບມາແລ້ວກໍມາປົກຄຸມຕໍ່ ມາຕຸ້ມໄຂ່ຕໍ່ ຄູບາວ່າໄຂ່ມັນຊິເນົ່າແນ່ນອນ. ສະນັ້ນມັນກໍໃຫ້ຄວາມສຳຄັນກັນ ມັນກໍເຮັດຢູ່ສະໝ່ຳສະເໝີ ອຸນຫະພູມມັນສະໝ່ຳສະເໝີ ສຸດທ້າຍໄກ່ມັນກໍເກີດໂຕຂຶ້ນ ກໍ່ໂຕຂຶ້ນ ມັນກໍເປາະໄຂ່ອອກມາເປັນຮູບເປັນຮ່າງ ເປັນໂຕເປັນຕົນນະ. ຍ້ອນຫຍັງ? ຍ້ອນໃສ່ໃຈ ຍ້ອນໃຫ້ຄວາມສຳຄັນ. ເຮົາຄືກັນເດ້ ຄັນເຮົາເຮັດສະໝ່ຳສະເໝີຊີ້ ຄວາມພຽນສະໝ່ຳສະເໝີ ເອົາພຸດໂທ ກາບພະກ່ອນນອນ ພາວະນາ ຫາຍໃຈເຂົ້າພຸດເຄິ່ງຊົ່ວໂມງ ມື້ນີ້ເອົາເຄິ່ງຊົ່ວໂມງ ມື້ໜ້າເອົາອີກ 40 ນາທີ 50 ນາທີ ຊົ່ວໂມງໜຶ່ງ ຕໍ່ໆໄປ ໂອ້ຍ ສັດທາເພີ່ມຂຶ້ນ ແລ້ວກະວິລິຍະເພີ່ມຂຶ້ນ ສະຕິເພີ່ມຂຶ້ນ ສະມາທິເພີ່ມຂຶ້ນ ປັນຍາເພີ່ມຂຶ້ນ. ປັນຍາເພີ່ມຂຶ້ນ ເຮົາຊິເຫັນສັບພະສິ່ງຕ່າງໆ ທີ່ວ່າເຮົາຢູ່ໃນໂລກນີ້ ໂລກະທຳທີ່ມັນຊິມາຕ້ອງເຮົາ ເຊັ່ນວ່າ ອີ່ຫຍັງ ສຸກທຸກບໍ ນິນທາສັນເສີນ ລາບ ຍົດຕ່າງໆ ສິ່ງທີ່ເຮົາມີ ວ່າບາງຄົນກະມີຫຼາຍກະຫຼົງຊັ້ນນະ ຫຼົງວ່າ ຕົວເອງນີ້ເປັນໃຫຍ່ ຕົວເອງເປັນຈັ່ງຊັ້ນ ຕົວເອງເປັນຈັ່ງຊີ້. ບັດມື້ໜຶ່ງ ສິ່ງທີ່ເຮົາມີມັນບໍ່ທ່ຽງ ບາງຄັ້ງມັນຊິມີຜູ້ທີ່ເດັ່ນກວ່າເຮົາ ເຂົາຊິມາຍູ້ເຮົາລົງ ມາຂົ່ມເຮົາລົງ ບາງຄັ້ງຫັ້ນນະ ມັນກໍບໍ່ແນ່. ບັດເວລາເສຍໄປ ສິ່ງທີ່ເຮົາເສຍໄປ ໂອ້ ຍຶດໃນອຳນາດ ຍຶດໃນຍົດ ໃນສິ່ງຕ່າງໆ ກໍໄດ້ຮັບສະພາບຄວາມເປັນຈິງບໍ່ໄດ້. ບາງຄັ້ງກໍກິນຢາຕາຍ ບາງຄັ້ງກໍຄິດຫຼາຍ ນອນບໍ່ຫຼັບ ກໍປ່ວຍຕາຍເປັນກໍມີຊັ້ນນະ. ຍ້ອນເຮົາຍຶດຕິດຫຼາຍນະ ປັນຍາຕົວນີ້ໄດ໋. ສະນັ້ນເຮົາຕ້ອງເຂົ້າໃຈ ກໍໄດ້ ເຮົາທຳຄວາມເຫັນໃຫ້ຖືກຕ້ອງ ຈັ່ງຊີ້ເປັນສິ່ງທີ່ດີເນາະ. ກະຖືວ່າບຸນກິລິຍາວັດຖຸ 10 ຢ່າງ ສິ່ງທີ່ເວົ້າມາ ກະພວກເຮົາກະເຮັດກະທຳຄົບ ສັງເກດເບິ່ງ ຄົບ ເມື່ອຄົບແລ້ວມັນກໍເປັນບຸນນະ ມັນບໍ່ໄດ້ມີອັນນັ້ນເດ້ ບໍ່ໄດ້ມີຫຍັງ ບໍ່ໄດ້ມີອະບາຍຍະມຸກປະສົມປົນ ບໍ່ມີເຫຼົ້າ ບໍ່ມີຢາ ບໍ່ມີເຄື່ອງສຽງນັນອາກະທຶກເກີນໄປ ແຕ່ວ່ານັນມັນກໍນັນຢູ່ນອກ ບໍ່ໃຫ້ນັນຢູ່ໃນເຂດຂອບເຂດວັດຊີ້ນະ. ເພາະວ່າແມ່ນຫຍັງລະ ມັນກະ ຄັນເວົ້າຄວາມຈິງ ເວົ້າເປັນທຳ ທຳມັນເປັນສັດຈະເດ້ ຄັນຂອງຈິງມັນກໍຕ້ອງເວົ້າອອກມາ ແມ່ນຫຍັງລະ ຄັນມີ ມັນເຮັດໃຫ້ມັນ ສິ່ງທີ່ມັນເສີມລາຄະນະ ຄັນເປັນລາຄະແລ້ວມັນເປັນກິເລດເຂົ້າມາໂລດນະ ເມື່ອມັນເປັນກິເລດເຂົ້າມາ ມັນກໍເປັນຄວາມທຸກໂລດຊັ້ນນະ. ຊັ້ນເຮົາກໍຕ້ອງຕັດກິເລດອອກ ຄັນເຮົາຢາກໄດ້ບຸນນະ ຄືລາຄະ ມັນເພີນເດ້ ສິ່ງທີ່ນັ້ນມັນມ່ວນ ມັນມ່ວນໃຈ ມັນເພີນ ເພີນໄປຊົ່ວຄາວ ບັດເວລາກັບເມືອເຮືອນກໍທຸກຄືເກົ່າ ບໍ່ທໍ່ສິ່ງທີ່ເຮົາເຮັດຄືບຸນ ບຸນທີ່ວ່າປາສະຈາກອາມິດ ປາສະຈາກອະບາຍຍະມຸກ ເອີ້ນວ່າເຊົາຄົບຄົນພານ ຫຼິ້ນການພະນັນ ທ່ຽວກາງຄືນ ເປັນນັກເລງສຸລາຈັ່ງຊີ້ນະ ຂີ້ກຽດຂີ້ຄ້ານຈັ່ງຊີ້ ເຮົາບໍ່ໄດ້ມີເດ້ ຕ່າງຄົນຕ່າງຂະຫຍັນຂັນແຂງ ຕ່າງຄົນຕ່າງຊ່ວຍເຫຼືອກັນ ນີ້ແຫຼະເປັນສິ່ງທີ່ດີ ເຮົາເຮັດຄົບທຸກຢ່າງ ເອີ້ນວ່າເປັນບຸນ ເປັນວາ ເປັນໂອກາດຂອງຊາວບ້ານ ຫຼື ອອກຕົນຍາດໂຍມມານະ ກໍຖືວ່າດີຫຼາຍ ກໍຖືວ່າຈົບໃນງານບຸນໝາກກາເຟມື້ນີ້ເນາະ. ກໍອະນຸໂມທະນາບຸນນຳອອກຕົນຍາດໂຍມ ນຳນາຍບ້ານ ຜູ້ທີ່ເປັນຫຼັກໃນບ້ານວົງ ຄັນບໍ່ມີນາຍບ້ານວົງນີ້ກໍກຸຕິກໍບໍ່ແລ້ວແຫຼະ. ສະນັ້ນກໍອະນຸໂມທະນາບຸນນຳເພິ່ນ ແລະ ສາລະວັດເຖົ້າແກ່ນາຍໂຮມທຸກຄົນ ແລະກະຜູ້ອອກຕົນຍາດໂຍມມາແຕ່ລະໝ່ອງແຕ່ລະບ່ອນ ຢາກຂໍຝາກ ຢາກບອກວ່າຊີວິດທຸກຄົນຍ່ອມແປຜັນ, ສິ່ງສຳຄັນຢ່າປະໝາດ, ສິ່ງຜິດພາດຄືບົດຮຽນ, ສິ່ງພາກພຽນຍ່ອມມີຜົນ, ສິ່ງຊ່ວຍຕົນຄືປັນຍາ, ສິ່ງບູຊາຄືບຸນຄຸນ, ພ້າຄ້ຳຈູນຄືພໍ່ແມ່, ພ້າສອນແກ້ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພ້າເມົາມົວຄືຄວາມຢາກ, ພ້າລຳບາກຄືຄວາມກຽດຄ້ານ, ໃຈເບີກບານຄືບໍ່ມີໜີ້, ໃຈປົນປີ້ຄືອະບາຍຍະມຸກເດີ. ພາໃຫ້ສຸກຄືທຳມະ, ຍັງບໍ່ເບິດພາລະ ຄືຍັງບໍ່ຕາຍ, ເລີກວຸ່ນວາຍ ຄືໄດ້ພະນິບພານ. ຂໍນ້ອມຈິດອະທິຖານ ດ້ວຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ, ດ້ວຍຄຸນພະທຳອັນເລິງລອງ ຈົ່ງຊະນະໝູ່ສັດຕູມານ, ດ້ວຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກສຸຂະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານ, ມີໃຈດີໃຈສະບາຍ, ມີດວງຕາເຫັນທຳ ທຸກຕົນທຸກຄົນ ຂໍຂ້າເທີ້ນ.